ສິນລະປິນຕົວນ້ອຍໆຂອງເຮົານະຄັບ ພີ່ນ້ອງຄັບ. ມື້ນີ້ຫອບຝັນຂ້າມໂຂງມາຫາພີ່ນ້ອງທາງຝັ່ງໄທນະຄັບ ມາຫາພີ່ຫານ້ອງໃນສຳລັບຄ່ຳຄືນມື້ນີ້ກັນຄັບ. ສຽງປົບມືການຕ້ອນຮັບນ້ອງທິດາລາວ ສີວິໄລ. ນ້ອງທິດາລາວ ສີວິໄລ ສະຫວັດດີຄ່ະ. ຊາວບ້ານນອກ ຫວັງວ່າຊີວິດອອກຈາກນາ ບໍ່ຮູ້ວ່າລົມແຫ່ງໂຊກຊະຕາ ຊິພັດພາໄປທາງໃດນໍ. ລ່າສຸດສິນລະປິນຕົວນ້ອຍຂອງເຮົາ ນ້ອງທິດາລາວ ພີ່ນ້ອງເອີຍ ສ້າງຄວາມດີອົກດີໃຈໃຫ້ພໍ່ແມ່ພີ່ນ້ອງຄົນລາວເຮົານຳ ແລະກະຄວາມຊື່ນຊອບຂອງພໍ່ແມ່ພີ່ນ້ອງຄົນໄທທີ່ເພິ່ນໃຫ້ກຳລັງໃຈ. ໂອ້ຍ ຂອບໃຈຫຼາຍໆເດີພີ່ນ້ອງທີ່ເມດຕາສະໜັບສະໜູນນ້ອງທິດາລາວຂອງຄົນລາວເຮົາເນາະພີ່ນ້ອງເນາະ. ບ່າວກ້ອງເອົາໃຈເຊຍໃຈຊ່ອຍພີ່ນ້ອງເອີຍ ແລະກະຄົນໄທເພິ່ນ ໂອ້ຍ ເພິ່ນສະໜັບສະໜູນນ້ອງຫຼາຍແຮງອີ່ຫຼີ ນ້ອງທິດາລາວພີ່ນ້ອງເອີຍ. ເພິ່ນຂ້າມໂຂງໄປໂດ່ງໄປດັງຢູ່ຝັ່ງໄທ ເພິ່ນໄດ້ຮັບໂອກາດຈາກຜູ້ຫຼັກຜູ້ໃຫຍ່ຄົນໄທສະໜັບສະໜູນເນາະ ຊຸກຍູ້ໃຫ້ນ້ອງມີນ້ຳສຽງດີໆນີ້ເບັ່ງບານອອກໃຫ້ພໍ່ແມ່ພີ່ນ້ອງຄົນໄທຄົນລາວໄດ້ຮັບຟັງ. ໂອ້ຍ ນ້ອງຮ້ອງເພງມ່ວນຫຼາຍພີ່ນ້ອງເອີຍ ເວົ້າຈັ່ງຊີ້ຊະ ໂອ້ຍ ອອນຊອນ ນ້ຳສຽງຂອງນ້ອງອິນເຂົ້າໄປໃນໃຈພຸ້ນແຫຼະ ເວລາຮ້ອງເວລາລຳອອກມາ. ເປັນເດັກນ້ອຍທີ່ມີຄວາມສາມາດອີ່ຫຼີພີ່ນ້ອງເອີຍ ສົມກັບພໍ່ແມ່ພີ່ນ້ອງຄົນໄທເພິ່ນສະໜັບສະໜູນຄົນມີຄວາມສາມາດທັງຮ້ອງທັງລຳເນາະ. ໂອ້ຍ ພີ່ນ້ອງເອີຍ ດີໃຈຫຼາຍທີ່ເດັກນ້ອຍບ້ານເຮົາໄດ້ໄປໂດ່ງໄປດັງຢູ່ຝັ່ງໄທ ໄດ້ກຽດຈາກຜູ້ຫຼັກຜູ້ໃຫຍ່ຄົນໄທສະໜັບສະໜູນ. ໂອ້ຍ ຂອບໃຈຫຼາຍໆເດີພີ່ນ້ອງເອີຍ ເພາະວ່າບໍ່ໄດ້ມີໂອກາດງ່າຍໆທີ່ຈະໄດ້ຮັບກຽດຈາກຜູ້ຫຼັກຜູ້ໃຫຍ່ສະໜັບສະໜູນຄົນເດັກນ້ອຍທີ່ມີຄວາມສາມາດແບບນີ້ ເພາະວ່າຢູ່ລາວນະພີ່ນ້ອງເອີຍ ເວົ້າຕາມຄວາມຈິງຊະ ຈະຫາໂອກາດແບບນີ້ຍາກໃດເນາະ ຫາໂອກາດແບບນີ້ຍາກ. ຖືວ່ານ້ອງນີ້ມີບຸນຫຼາຍເນາະ ທີ່ໄດ້ມີຜູ້ຫຼັກຜູ້ໃຫຍ່ສະໜັບສະໜູນຈາກພໍ່ແມ່ພີ່ນ້ອງຄົນໄທເນາະ ຈາກຄົນລາວເຮົາຊຸກຍູ້ຊ່ອຍກັນເນາະພີ່ນ້ອງເນາະ. ເຂົ້າໄປຊົມ ເຂົ້າໄປຟັງເພງນ້ອງ ໂອ້ຍ ພີ່ນ້ອງເອີຍ ຈະແມ່ນມ່ວນ ນ້ອງຮ້ອງນ້ອງລຳ. ຖ້າວ່າໃນອະນາຄົດເນາະ ເປັນໄປໄດ້ ໂອ້ຍ ຖ້າວ່ານ້ອງໄດ້ໄປໂດ່ງໄປດັງຢູ່ພຸ້ນເລີຍເນາະພີ່ນ້ອງເນາະ ຄົງຊິດີເນາະພີ່ນ້ອງເນາະ. ແລ້ວກໍມາໃຊ້ຊີວິດຢູ່ບ້ານຢູ່ເມືອງເຮົາ ໄປຮ້ອງໄປລຳໃນບ້ານໃນເມືອງເຮົາ ໂອ້ຍ ສ້າງຊື່ສຽງໃຫ້ປະເທດລາວໄດ້ຫຼາຍແຮງຫັ້ນໃດ໋ພີ່ນ້ອງເອີຍ. ນ້ອງທິດາລາວນະ ຟັງແລ້ວກໍມ່ວນ ຊື່ກໍໄດ້ ໃຜເປັນຄົນຕັ້ງໃຫ້ເພິ່ນເນາະ ຈະແມ່ນມ່ວນຄັກເນາະ ນ້ອງທິດາລາວ ເພິ່ນວ່າ ພີ່ນ້ອງເອີຍ. ມັນມ່ວນມັນຄ່ອງ ຊື່ກໍໄດ້ເນາະພີ່ນ້ອງ. ຝາກແດ່ເດີພີ່ນ້ອງ ຝາກ FC ນ້ອງນຳແດ່ເດີພີ່ນ້ອງ ກົດຕິດຕາມບ່າວກ້ອງນຳແດ່ເນາະ. ເປັນກຳລັງໃຈຄົນລາວຄົນໜຶ່ງຄືກັນ ທີ່ຊື່ນຊອບວັດທະນະທຳຕ່າງໆນານາ ມັກສຽງທຳນອງຮ້ອງເພງ ມັກແຄນມັກລຳນີ້ແຫຼະພີ່ນ້ອງ. ເພາະວ່າສາຍເລືອດຊຸມເຮົາກໍແນວນີ້ແຫຼະພີ່ນ້ອງ ຄົນມັກມ່ວນ ຄົນອີສານ ຄົນລາວເຮົານະ ສຽງພິນສຽງແຄນມາ ໂອ້ຍ ພາກັນເຕັ້ນພາກັນຟ້ອນເນາະ ສ້າງຄວາມມ່ວນຊື່ນໃນວົງ ໃນຄອບຄົວ ໃນໝູ່ເພື່ອນຕ່າງໆນານາ. ໂອ້ຍ ພີ່ນ້ອງ ນີ້ແຫຼະວັດທະນະທຳຄົນອີສານ ຄົນລາວນີ້ແຫຼະພີ່ນ້ອງ. ເອກະລັກກໍຄືສຽງພິນ ສຽງແຄນ ສຽງລຳນີ້ແຫຼະພີ່ນ້ອງ ທີ່ພາກັນຖ່າຍທອດກັນມາຕັ້ງແຕ່ພໍ່ໃຫຍ່ແມ່ໃຫຍ່ ຕັ້ງແຕ່ໂບລານພຸ້ນແຫຼະພີ່ນ້ອງ ທີ່ເຂົາເຈົ້າພາກັນລຳພາກັນຮ້ອງ. ນີ້ແຫຼະເປັນທຳນອງສຽງເພງທີ່ແບບມີເອກະລັກ ຄືເປັນພາສາລາວ ພາສາອີສານນີ້ແຫຼະພີ່ນ້ອງ ທີ່ເຮົາສື່ສານແລ້ວກໍຟັງເຂົ້າໃຈມ່ວນ ສຽງພິນສຽງແຄນນີ້ບໍ່ຂາດເລີຍເນາະພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງ ສິນລະປິນຄົນລາວຄົນໜຶ່ງເນາະ ທີ່ຍັງເປັນເດັກນ້ອຍຢູ່ເນາະພີ່ນ້ອງເນາະ ໄດ້ຮັບກຽດຈາກຜູ້ຫຼັກຜູ້ໃຫຍ່ຄົນໄທທີ່ເຂົາເຈົ້າຊັບພອດເນາະ ຊ່ວຍເຫຼືອນ້ອງໃຫ້ໂດ່ງໃຫ້ດັງ ໄດ້ມີການມີງານ ສ້າງເງິນສ້າງຄຳໃຫ້ຄອບຄົວໄດ້ເນາະພີ່ນ້ອງເນາະ. ເພິ່ນລ້ຽງເພິ່ນແຍງເບິ່ງດູຄອບຄົວໄດ້ແຫຼະ ນ້ອງທິດາລາວເນາະພີ່ນ້ອງເນາະ. ສ່ວນໜ້ອຍພີ່ນ້ອງເອີຍ ຈະໄດ້ຮັບໂອກາດເນາະ ແຕ່ວ່າຄວາມສາມາດຂອງນ້ອງກະຄືວ່າແຫຼະພີ່ນ້ອງ ມັນອັນນັ້ນອີ່ຫຼີ ສະແດງອອກເຕັມທີ່ເລີຍເນາະພີ່ນ້ອງ ຄວາມສາມາດຂອງນ້ອງນີ້ ນ້ອງຄືມີແວວອີ່ຫຼີເນາະ ນ້ອງເປັນຄົນກ້າສະແດງອອກ ເພາະວ່າເດັກນ້ອຍສ່ວນໜ້ອຍເດີພີ່ນ້ອງ ທີ່ກ້າສະແດງອອກ ກ້າຮ້ອງກ້າລຳແບບນີ້ເນາະພີ່ນ້ອງເນາະ. ຄືວ່າເຮົາເຫັນໜ້ອຍແຮງເນາະ ຖ້າວ່າຜູ້ໃດກ້າສະແດງອອກຕ່າງໆນານາເນາະ ຊຸມື້ນີ້ຄືວ່າຢູ່ໄດ້ ແລ້ວນ້ອງມີນ້ຳສຽງທີ່ໄພເລາະເນາະພີ່ນ້ອງເນາະ ກ້າສະແດງອອກ ແລະ ມີນ້ຳສຽງທີ່ໄພເລາະ ຄົນຟັງແລ້ວສະເດາະຫູດີ ຕິດຕາຕິດໃຈ ຟັງແລ້ວມັນກຶມ ທຳນອງມັນດີ ນ້ຳສຽງຂອງນ້ອງເນາະພີ່ນ້ອງເນາະ. ຄົນມັກຮ້ອງມັກລຳ FC ຂອງນ້ອງເພິ່ນຫຼາຍແຮງຊຸມື້ນີ້ ພໍ່ໆແມ່ໆຈາກຝັ່ງໄທເນາະ ພໍ່ໆແມ່ໆຈາກຝັ່ງລາວ ພາກັນສະໜັບສະໜູນນ້ອງເນາະ ນ້ອງທິດາລາວເນາະພີ່ນ້ອງເນາະ ທີ່ເພິ່ນໄປຢູ່ຝັ່ງໄທເນາະ ໄດ້ໄປຂຶ້ນເວທີໃຫຍ່ພຸ້ນໃດ໋ພີ່ນ້ອງເອີຍເນາະ ບໍ່ແມ່ນທຳມະດາໃດ໋ພີ່ນ້ອງເອີຍ. ບ້ານເຮົາຫາຍາກໃດ໋ເວທີໃຫຍ່ ຈະໄດ້ສະແດງອັນຕົວຕົນທີ່ເຈົ້າຂອງມີເນາະ ໄດ້ໃຫ້ພໍ່ແມ່ພີ່ນ້ອງຝັ່ງໄທເພິ່ນໄດ້ຮັບຮູ້ ເພາະວ່າ FC ນ້ອງນະຫຼາຍແຮງເນາະຝັ່ງໄທ ບໍ່ແມ່ນຫຍັງພີ່ນ້ອງ ພີ່ນ້ອງຝັ່ງໄທເພິ່ນມັກຄົນທີ່ເກັ່ງ ຄົນທີ່ສະແດງ ກ້າສະແດງອອກເນາະ ແລະ ມີຄວາມສາມາດຄືນ້ອງແບບນີ້ເນາະພີ່ນ້ອງ ແລະ ກະອີກຫຼາຍໆຄົນເນາະ ເວົ້າເຖິງຄວາມເປັນລາວ ແລະ ໄປດັງຢູ່ຝັ່ງໄທນີ້ຫຼາຍແຮງເນາະ ບາງທີເຮົາອາດຊິກ່າວບໍ່ເຖິງເນາະ ຫຼັກໆເລີຍທີ່ເຮົາແນມເຫັນນີ້ກະຊິມີອັນ ອ້າຍທັນວາເນາະ ອ້າຍທັນວາ ອ້າຍອະນັນດາເນາະ ແມ່ນບໍ່ພີ່ນ້ອງ ອ້າຍອະນັນດາ ແລ້ວກະອີ່ຫຍັງເນາະ ນັກຮ້ອງນະ ນັກຮ້ອງທີ່ເປັນລູກເຄິ່ງຫັ້ນນະພີ່ນ້ອງ ເປັນຜູ້ຍິງຫັ້ນນະ ອັນນັ້ນກະ ໂອ້ຍ ດັງ ດັງແຮງເນາະພີ່ນ້ອງ ແຕ່ວ່າຫຼັກໆທີ່ເຮົາເຫັນຕັ້ງແຕ່ນ້ອຍໆເລີຍ ກະຄືອ້າຍອະນັນດາ ອ້າຍທັນວານີ້ແຫຼະ ແຕ່ກີ້ອ້າຍທັນວາກະບໍ່ຮູ້ວ່າລາວເປັນຄົນລາວ ແຕ່ກີ້ອ້າຍອະນັນດາກະບໍ່ຮູ້ວ່າເປັນຄົນລາວ ບາດຕານີ້ເພິ່ນເປີດເຜີຍ ເພິ່ນເວົ້າສູ່ຟັງ ນັກຂ່າວໄປສຳພາດ ຫຼື ມີລາຍການທີ່ເພິ່ນສຳພາດເນາະ ໂອ້ຍ ເຮົາຮູ້ວ່າ ໂອ້ຍ ຄົນລາວເຮົາກະສາມາດໄປເດັ່ງໄປດັງໄດ້ແນວນັ້ນບໍເນາະ ພີ່ນ້ອງເນາະ ເຮົາກຳລັງຮູ້ເນາະ ເພາະວ່າກຳລັງຮູ້ຊ່ວງມີສື່ໂຊຊຽວນີ້ແຫຼະເນາະ ແຕ່ກ່ອນນະເບິ່ງໃນໂທລະທັດກະບໍ່ໄດ້ຮູ້ດອກວ່າເນາະ ອ້າຍອະນັນດານີ້ເປັນຄົນລາວ ຫຼືວ່າອ້າຍທັນວາເປັນຄົນລາວ ແລະກະມີອີກຫຼາຍໆຄົນເນາະ ຄົນລາວທີ່ໄປເດັ່ງໄປດັງ ບາງຄົນກະເປັນນັກຮ້ອງ ບາງຄົນກະເປັນນັກສະແດງເນາະ ແຕ່ຫຼັກໆເລີຍ ສ່ວນມາກເຫັນຫຼາຍນີ້ກະຄືນັກຮ້ອງນີ້ແຫຼະພີ່ນ້ອງ ນັກຮ້ອງນີ້ແຫຼະທີ່ໄປເດັ່ງໄປດັງໃນປັດຈຸບັນນີ້ນະ ທີ່ເປັນຄົນລາວນີ້ຫຼາຍແຮງເນາະພີ່ນ້ອງເນາະ ເພາະວ່າບາງຄົນໄປປະກວດໄມທອງຄຳບໍ ເພາະວ່າມີລາຍການຫຼາຍໆລາຍການ ຫຼາຍໆລາຍການເນາະພີ່ນ້ອງເນາະ ທີ່ເປີດໃຫ້ຄົນທີ່ມີຄວາມສາມາດນີ້ໄປສະແດງອອກເນາະ ໄປສະແດງອອກ ຮັບເບິດເລີຍເນາະ ຝັ່ງໄທຝັ່ງລາວ ເພາະວ່າອັນໜຶ່ງເນາະ ຝັ່ງລາວເຮົາກັບຝັ່ງໄທກະຄືພີ່ນ້ອງຮູ້ນີ້ແຫຼະ ສຳນຽງ ການພາສາປາກເວົ້າ ວັດທະນະທຳ ບໍ່ໄດ້ແຕກຕ່າງກັນເລີຍເນາະພີ່ນ້ອງເນາະ ແຕກຕ່າງແຄ່ນີ້ແຫຼະພີ່ນ້ອງ ພາສາປາກເວົ້າເລັກນ້ອຍເນາະພີ່ນ້ອງເນາະ ພາສາປາກເວົ້າເລັກນ້ອຍ ແລ້ວກະນີ້ແຫຼະ ບັດປະຊາຊົນນີ້ແຫຼະເນາະພີ່ນ້ອງເນາະ ສາຍເລືອດນະ ສາຍເລືອດດຽວກັນ ພີ່ນ້ອງ ກຣີດອອກມາເລີຍນີ້ ກຣີດອອກມານີ້ກະແມ່ນແລ້ວນີ້ ພີ່ນ້ອງເອີຍ ມາບ່ອນດຽວກັນເບິດແຫຼະພີ່ນ້ອງ DNA ເນາະ DNA ຫຍັງ DNA ພາສານີ້ແຫຼະພີ່ນ້ອງ DNA ລາວເຮົານີ້ DNA ອີສານນີ້ແຫຼະພີ່ນ້ອງເອີຍ ເຮົາເວົ້າສູ່ກັນຟັງ ເວົ້າກັນແບບສື່ສານກັນ ອັນຄົນອີສານຄົນລາວໄປພໍ້ກັນ ຫຼືຄົນລາວໄປພໍ້ຄົນລາວ ຫຼືຄົນອີສານພໍ້ຄົນອີສານ ມີແຕ່ມ່ວນ ມີແຕ່ມ່ວນ ນີ້ແຫຼະສຽງພິນສຽງແຄນເນາະ ແຕ່ລະຄົນກະມັກຄ້າຍໆກັນແຫຼະ ມາຈາກຈຸດໆດຽວກັນ ວັດທະນະທຳດຽວກັນ ບ້ານໃດມີໝໍລຳ ໂອ້ຍ ພາກັນມ່ວນຫຼາຍ ໄປເຕັ້ນໄປຟ້ອນຢູ່ໜ້າຮ້ານເວທີພຸ້ນແຫຼະພີ່ນ້ອງເອີຍ ເຂດອີສານນີ້ແຮງຄັກ ເພາະວ່າເພິ່ນມີວົງດົນຕີໃຫຍ່ແຮງ ທີ່ໂດ່ງທີ່ດັງຫຼາຍວົງເນາະພີ່ນ້ອງເນາະ ເປັນຕາມ່ວນໄດ໋ພີ່ນ້ອງເອີຍ ທາງໄທເນາະ. ທາງລາວເຮົາກະມີເນາະພີ່ນ້ອງເນາະ ແຕ່ວ່າເຮົາກະອາດຊິເບິດອັນນັ້ນແລ້ວພີ່ນ້ອງ ເບິດໄຟແລ້ວ ອາດຊິໄປຫຼິ້ນໄປທ່ຽວແບບນັ້ນເນາະ ແຕ່ກ່ອນເປັນບ່າວນະມ່ວນຫຼາຍເດ້ພີ່ນ້ອງເອີຍ ຕອນເປັນບ່າວນະມ່ວນຫຼາຍເນາະ ເປັນບ່າວນະມ່ວນຫຼາຍ ໄດ້ໄປທ່ຽວຫຼິ້ນທາງໄທພຸ້ນແຫຼະ ບ່າວກ້ອງນະ ໂອ້ຍ ເຂົາຕີກັນເປັນຕາຢ້ານຂະໜາດ ໂອ້ຍ ໄປເອົາຈຸດນີ້ມາເວົ້າຊ້ຳ ເປັນຕາຢ້ານອີ່ຫຼີຕອນນະ ບ່າວກ້ອງບໍ່ເຄີຍໄປເນາະ ໂອ້ຍ ແລ່ນແລ້ວທາງນີ້ກະໄດ້ນະ ແລ່ນຢ້ານເດ້ ນີ້ແຫຼະພີ່ນ້ອງເອີຍ ຄົນເຮົາເນາະ ຫຼາຍໆບ່ອນຫຼາຍໆທີ່ ໄປເຫັນມາກະເວົ້າສູ່ກັນຟັງເນາະ ບາງຄົນກະໄດ້ຄວາມຊັບພອດຈາກພໍ່ແມ່ພີ່ນ້ອງຝັ່ງໄທ ບາງຄົນໄດ້ໄປຢູ່ໄທ ມີຫຼາຍຄົນເນາະ ຄົນລາວນີ້ຍ້າຍໄປຢູ່ໄທນີ້ຫຼາຍແຮງເນາະ ໄດ້ຄອບໄດ້ຄົວຢູ່ພຸ້ນເນາະ ໄປສ້າງໄປສາຢູ່ຝັ່ງໄທ, ບາງຄົນໄປເດັ່ງໄປດັງຢູ່ຝັ່ງໄທ ກໍເຮັດສ້າງຢູ່ຝັ່ງໄທ. ໂອ້ ພີ່ນ້ອງເອີຍ ລືມອີກຄົນໜຶ່ງເນາະ ອ້າຍວິນ ວິນລຽມ ພີ່ນ້ອງເອີຍ ນີ້ຄືດັງແຮງ ແລະ ມີໃຈທີ່ແບບມຸ່ງໝັ້ນ ຊ່ວຍເຫຼືອຄົນຫຼາຍໆຄົນເນາະ ຂາຍສິ່ງຂາຍຂອງມາໄດ້ ເພິ່ນກໍຊັບພອດຊ່ວຍເຫຼືອຄົນທີ່ແບບວ່າ ຈັ່ງໃດພີ່ນ້ອງ ຕອບແທນເນາະ ຕອບແທນພໍ່ແມ່ພີ່ນ້ອງຄົນໄທ ເພາະວ່າເພິ່ນໄປຢູ່ຄົນໄທເດ້ ເພິ່ນໄປເຮັດທຸລະກິດຢູ່ຝັ່ງໄທເນາະ ເພິ່ນກໍຕອບແທນຄົນໄທທີ່ຄົນໄທຊັບພອດ ອຸດໜູນສິ່ງຂອງຕ່າງໆນານາທີ່ລາວຂາຍເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ເອົາ ອີກບົດໜຶ່ງເນາະ ພີ່ນ້ອງເນາະ ເລື່ອງລາວໜຶ່ງທີ່ແບບໜ້າສົນໃຈ ແລະກໍໜ້າຊື່ນຊົມ ນ້ອງທິດາລາວ ພີ່ນ້ອງ ເຂົ້າໄປຊັບພອດນ້ອງແດ່ເດີ ຄົນລາວຄົນໜຶ່ງທີ່ມີຄວາມສາມາດ ແຖມຍັງເດັກນ້ອຍອີກ ໃນອະນາຄົດຂອງນ້ອງອາດຊິໄປໂດ່ງໄປດັງອີກໄກ ພີ່ນ້ອງ ມອງການໄກເລີຍພີ່ນ້ອງ. ຂອບໃຈຫຼາຍໆ ຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງຄົນໄທຄົນລາວທີ່ຊັບພອດເນາະ ແລະກໍຝາກ FC ຂອງນ້ອງທິດາລາວ ຕິດຕາມບ່າວກ້ອງແດ່ເດີພີ່ນ້ອງ. ຂອບຄຸນຄັບ.